ລັວໆ ເຈົ້າອີກ. ໂອ້ ເບິດພໍດີ. ເອີ ກໍອັນນີ້ແລ້ວມີດຽວເລີຍ ລຸ້ນນັ້ນມາແຕ່ງເລີຍ ມາແຕ່ງເຟີຣາຣີອີກ ອັນຊາກ ດາລາ ບັດເຮົາຈະຄ່ອຍມາຂີ້ໂກ້ເຂົາເນາະ. ເອີ ຄົນລວຍມັນກໍຢ່າງນີ້ ແລ້ວມັນເລີຍວ່າຊິຊື້ໂຕ ຈີວ່າຊິຂີ່ເດ້ ສອງສາມເດືອນໜ້າເນາະ. ພໍ່ໂຕຍັງໂດນໄໝ? ພໍ່ກໍຊື້ມາແຕ່ງ ເອີ ແມ່ນ ມື້ໜ້າສອງມື້ເດີ ຂີ່ໂກ້ໂຕແທ້ ລືມເອົາສາວສອນໄທເດີ. ປານເລີຍ ໄອ້ເຈຊິມາວະ. ໂນ້ ຍັງບໍ່ເຫັນສອດ. ໂອ້ຍ ອັນນັ້ນຍັກເຂຜູ້ສາວອີກ. ຖ້າມັນມາກໍເລີດ ຖ້າອັນນັ້ນມາແລ້ວແມ່ນພາມັນໄປຫຼິ້ນນຳສາວເນາະ ສາວມີເງິນຫຼາຍເດ້. ໄປຫຼິ້ນນຳສາວຢູ່ທີ່ເນາະ. ເອີ ແຟນກູກໍຢູ່ແຖວນັ້ນກໍ ເສຍຕາຍເລີຍ. ອຸ້ຍ ໄປ ມາແມ່ ພາເຈນີ້ ເປົາຫຸ່ນໄປເລີຍ. ເອົາສາວຢູ່ເໜືອສອນໄທໄປທ່ຽວຢູ່ພຸ້ນ. ສາວຂີ້ໂມ້ນີ້ ບໍ່ສ່ຽວ ສາວເຂົາໂລດເກັ່ງນີ້. ຂີ່ມາແຕ່ງໄປອີກ ຂີ່ມາແຕ່ງ ເອົາເຟີຣາຣີມາໂຊໂຕແມ່ນ. ເອົາ ເອີ ປັນຍາໂຕຊື້ລົດອັນນີ້ນີ້ແຫຼະ. ນີ້ລົດລຸງແບບ ເອເກີກໍຫັ້ນລວຍເນາະ. ເອົາເຫລອ ເອົາເຫລອ. ເຮີ້ຍ ລົດເທ່ໆນະ ໄປຂີ່ເລີຍ. ກູບໍ່ຂີ່ກັນລົດເລີຍ. ຢູ່ຫວຽດນີ້ເຂົາໄປຖິ້ມເລີຍນະ. ຢູ່ຫວຽດນີ້ເຂົາໄມ້ໄດ້ຂີ່ລົດນະ. ເຮີ້ຍ ໄອ້ເຈມາແລ້ວ ເຈ. ໂອ້ຍ ໝວກກັນນັອກ ບ້ານນອກ ຄົນໝວກກັນນັອກບໍ່ເປັນ. ໂອ້ ສ່ຽວ ມຶງບວດມາ. ໂອ້ຍ ສ່ຽວ ມຶງບວດມາຫວາ. ໄປໂຮງຮຽນ ນັກຮຽນດີໆ ຮຽນດີ ກູນີ້ນັກຮຽນດີ ຜົມປັກສັ້ນໆ. ມຶງໄປບວດມາຕິຮະ. ເອົາຫວີຄຳພໍ່ກໍມີໄໝ? ເອົາຫວີຄຳ. ອໍ ບໍ່ມີ ບໍ່ມີຜົມ. ເອົາຫວີຄຳໄດ້ ຫວີຄຳໄດ້ ເອີ ຫວີຄຳ. ມຶງໄປໃສ່ຫາຜູ້ສາວເລີຍ. ພໍ່ມຶງລວຍ. ພໍ່ກູລວຍເດ້ ໄປຊື້ມາແຕ່ງກັບເຟີຣາຣີໃຫ້ກູຕົວະ. ປາຣາໂດ ເຮັດເທື່ອບໍ່ຊື້ມາແຕ່ງ ມື້ນີ້ໄປຊື້ ລວຍເນາະ. ນີ້ໆ ລົດນີ້ກໍ ປັນຍາກູຊື້ລົດຈັກຂີ່ ເຈົ້າຜູ້ສາວກິນເນາະ. ອໍ ກູວ່າລືມມືຖືເລີຍ ໄປຫຼິ້ນເກີບມືຖື ທີ່ເນີຫຼອກ ສາວຫ້ານີ້ຫັ້ນ ມັນຊວນໄປກິນເລີຍ. ມີສາວຜູ້ດຽວບໍ່ໄປຊິ ຊອກໄດ້ສາມຄົນຈັ່ງໄປ. ປ້າ ຫ້ານີ້ ມຶງແດກຫຼາຍແທ້. ເອົ້າ ໄປສາມຄົນຈະເອົາ ຈ້າ ຜູ້ດຽວ ຈິງຮະ. ມັນໂທ ຜູ້ສາວໂທມາເຮີ້ຍ ຖາມແມ. ມັນຍັງບໍ່ໂທ ມັນແຊັດ. ດຽວມື້ໜຶ່ງກູໂທຫາລາວ ເອົາຂີ່ມາແຕ່ງໄປຫຼິ້ນເນາະ ຢູ່ເນີນີ້. ກູຂີ່ມາແຕ່ງໄປ ມຶງຂີ່ເຟີຣາຣີໄປອວດສາວເນາະ. ໄອ້ເກີພໍ່ເຮົາກໍລວຍ ແນ່ນອນ. ມຶງຊື້ເງິນ ແຕ່ກູຊິຊື້ອັນເດີນ ເດີນມັນຈອດ. ມຶງສ້າງເດີນໄດ້ ກູຈະຊື້ຍົນ ເສື້ອຄົນຄັນຄົນຄັນເລີຍນະສູ. ກູວ່າເປັນບໍລິສັດຂາຍຍົນດູນີ້ພໍ່ກູ. ມຶງຊື້ຄັນເທົ່າເລີ ມຶງກະຄິດ ກູຊື້ມາແຕ່ສະຫະລັດ ຄັນນີ້ມັນຕື້ປາຍ. ປືນຍິງມາເຮົາອີກ ແນ່ນອນ. ໄປຫານ້າສາວຄົນລວຍ ເຮົາໄປຫາສາວບ້ານນອກ ເຮົາເອົາເງິນໄປໃຫ້ລາວ ເຂົາວ່າຈະຄ່ອຍອັນໄດ້ ໄດ້ເລີຍ ໄດ້ເລີຍ ງ່າຍໆ ງ່າຍໆ ເອົາເຂົາໄດ້ເລີຍ ງ່າຍໆເລີຍ. ພໍດີແຟນກູຈະໄດ້ສ່ຽວ. ໂອ້ຍ ແຟນມຶງກ່ຽວເລີຍ ຖິ້ມກໍໄດ້ນະ. ກັນເອົາເງິນຕັບເທົ່ານີ້ໄປວາງເຮີລະແຟນໂຕນເສີດ ມັນເມັດເລີຍ ເມັດຈັດ ເມັດເລີຍ. ເອີ ຊິໄປ ເສື້ອໝວກກັນນີ້ ສະໄຕລ໌ລູກ ຫົວເຮີ ເຮີເລີຍ ເອີຍ ຕັດຄໍໄປນະ ໄປແທ້ເນາະ. ເອົາ ໄປຫາສາວບ້ານນອກ ເອົາແມ່ ເງິນໄດ້ຈັກຕັບເລີຍນີ້ ຈັກຕັບ. ເຮີ້ຍ ເບິ່ງຫາເຈນີ້ ນີ້ ຈັກຕັບເງິນນີ້ ຕົວຢູ່ເຮີໄປຝາກສາວ ເອີ ອັນມື້ນີ້ເອົາໂຊຟາກ່ອນໝູ່ ຈະກະເປົາຈັດມາ ຈັດຂໍແລ້ວ. ເອີ ນີ້ ເອີ ເອົາເດີນນະ. ຄ່ອຍຂີ່ເດີນລົດແນ່. ກ່ອນແມ່. ຢ່າງໜ້ອຍເຮັດແນວມັນບໍ່ຜິດກົດໝາຍ. ບໍ່ໄດ້ໄປລັກ ບໍ່ໄດ້ໄປຂະໂມຍຂອງເພິ່ນ ເຮັດຕາມຖືກຕ້ອງ. ໄປເຊົາຢູ່ໃນລົດຄັນນີ້ບໍ່ມີ. ເຮົານີ້ ທຸບເສຍ ເຮົານີ້ ຂາດ ຢ່າມັນ. ເສື້ອໂຕນີ້ຄືຈື່ໄດ້ແມ່ ຊື້ໄດ້. ໂອ້ຍ ເຫຍື່ອແຖວນີ້ປົກກະຕິມັນມີຫຼາຍ ບໍ່ມີລະ ເກັບກ່ອນນີ້ນະ ເພາະວ່າ ບໍ່ມີ ປົກກະຕິມັນມີນະ ແຕ່ວ່າ ມີຄົນມາເກັບກ່ອນ ມີຄົນເກັບ ຄືວ່າ ມາ ນັ້ນ ເປັນຫຼາຍ ຫຼາຍເພື່ອນ. ເຂົາຊິເອົາບໍ່ ຂີ້ເຫຍື້ອນີ້ນະ? ວ່າເຮົາໄປຊອກເກັບເອົາ ອັນນີ້ມັນບໍ່ມີລາຄາ. ບໍ່ເອົາ ເອົາເລີຍ ເອົາ ໄດ້ບໍ່ 5,000 ນີ້ນະ ພໍບໍ່? ມີສອງຫໍ່ພໍບໍ່? ຕ້ອງມີ ມີຢູ່ນະ ໃສ່ໄມ້ ໄປ ເບິດ ບໍ່ມີລາຄາແລ້ວ. ເຮີ້ຍ ຈອດ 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 ໂອ້ຍ ຄົນເກັບຂີ້ເຫຍື້ອ ຄົນທຸກຄົນຈົນເອີຍ. ຄົນໜ້າໂຊວ່າຄົນລວຍມັນຫຼອກກັນເລີຍ ຄົນເຫັນແຄ່ຕາເລີຍເຈົ້າ ຄົນເບິ່ງໜ້າຄົນລວຍ ເບິ່ງໜ້າຄົນລວຍ ກໍແນ່ນອນແລ້ວວ່າຄົນລວຍ ກູໄມ່ເຫຼືອສູ ເດ້ ເດ້ ແຕ່ຂີ້ກຽດຈົນ ເຖິງກູຈະຈົນແດ່ ກູກໍບໍ່ໄດ້ໄປຂໍເງິນພໍ່ເງິນແມ່ສູມາຈ່າຍໃດ໋. ອ້າວ ເຮີ້ຍ ມຶງກໍວ່າ ກູ ເຮີ້ຍ ເປັນຫຍັງບໍ່? ເປັນເລື່ອງ ເຮີ້ຍ ບໍ່ຕ້ອງໄປຈັບກູ ບໍ່ຕ້ອງຈັບກູ ມື ເຮີ້ຍ ມືສົກກະປົກ. ເຮີ້ຍ ເບິ່ງ ເພື່ອນເອົາເງິນຂອງເອງເດີວະ ຂ້ອຍກໍມີນ້ຳໃຈໃດ໋. ບໍ່ຕ້ອງລົມນຳຄົນຈົນ ເຈົ້າບໍ່ຄວນມາອ້ອນຂ້ອຍແບບນີ້ໃດ໋. ອ້າວ ບໍ່ເຈີວະ ຂ້ອຍບໍ່ໄດ້ໄປເລີກກັບສູເຈົ້າໃດ໋. ອາຊີບສຸຂ້ອຍເກັບຂີ້ເຫຍື້ອ ແຕ່ສຸຂ້ອຍກໍບໍ່ໄດ້ໄປລັກເຄື່ອງຜູ້ໃດມາໃດ໋. ບໍ່ເຈີວະ ເຈົ້າບໍ່ຕ້ອງເຮັດແບບນີ້ອີກເດີ ເຈົ້າເດີ. ມຶງເຫັນບໍ່ຕອນມັນໄປ ໂຄດຈະສົມນ້ຳໜ້າມັນເລີຍ ລົ້ມ ໄປສົນພະເປັນຫຍັງ? ເຮີ້ຍ ຈອດ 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 ເລີຍ ພໍເຈີເລີຍກູດຽວນີ້. ໂຕເບິ່ງແມ່ ບໍ່ພໍເຈີເລີຍກູດຽວນີ້ ພວກຂະຫຍະຄົນຈົນນະ ບໍ່ພໍເຈີເລີຍກັນແມ່. ມັນຫຍຸ້ງກັບຄົນ ເວົ້າຄືນຕິເຮີ້ຍ ເວົ້າຄືນ ເວົ້າຄືນເລີຍ. ມື້ນີ້ກູໄປຫາກ່ອນນະ ມາຫາສາວນີ້ ໄປເອົາຄືນກ່ອນນະ ກູເຈັບປານນີ້. ເອົາກໍເອົາຕິ ໄປແລ້ວ ເອົາຕິ ມັນລົງກໍຕີເງິນນະ ເດັກຂໍທານສອງຄົນນັ້ນ ເອົາເງິນຟາດຫົວມັນເລີຍ. ເຈັບ ໄປ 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 ໃຫ້ເອົາຄືນມາ ໄປເອົາຄືນຫົວ ຄືນ ມຶງນຳໜ້າໄປເລີຍສ່ຽວ. ສ່ວນໂຕເອົາໃຫ້ເຖິງທີ່ສຸດ ເອົາ. ຕາຍໄປເລີຍ ຕາຍໄປເລີຍ. ເຮີ້ຍ ໂອ້ ດຽວ ດຽວ ດັກ ຂ້າມັນເຈມາເລີຍ ຂ້າມັນເຈກັນແມ່ ຂ້າມັນເຈກັນແມ່. ເຮີ້ຍ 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 ເຈີ ເຈີເນຍ ເຈົ້າ ເຈີເນຍ ເຈົ້າເຮັດເຈົ້າເອງ ເຈົ້າເຮັດເຈົ້າເອງ ເຈົ້າລົງມານະ ເຈົ້າເຮັດເຈົ້າເອງ. ມາ ໂຕຖ້າເບິ່ງ ກູເຮັດ ຕໍ່ມຶງຖ້າເບິ່ງ. ເຊົາ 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 ສຸມຶງຕາຍແລ້ວວະ ມຶງມາຊ່ອຍກູ. ຢູ່ ເຊົາ ເຊົາ ເອົາມາເລີຍ ເອົາກູ ເອົາກູໄປນະ. ເຈົ້າເລີຍ ເຂົ້າໜີ ເຂົ້າໜີ ເຈົ້າຕີຄົນບໍ່ໄດ້ເດ້ ນີ້ ນີ້ ຕີນະ ເຂົ້າມາຫາ ເຂົ້າມາຫາເລື່ອງກ່ອນ ເຂົ້າມາຫາເລື່ອງເລີຍ ຕີຕອນເລີຍ. ບໍ່ ບໍ່ໄດ້ຕີ ບໍ່ໄດ້ຕີນະ ບໍ່ໄດ້ຕີ ເຈົ້າມາຕີເຂົາ. ໂອ້ຍ ພຽງ ເລົ່າເລື່ອງດີໆມາດູ ເປັນເຜີເປັນຜູ້ຜິດ. ເຂົານະຜິດນະ ເຂົາຜິດ ເຂົາຕີ ເຂົາຕີໝູ່ຂ້ອຍນະ. ສຸຂ້ອຍເກັບຂີ້ເຫຍື້ອມາເນາະ ອາຊີບສຸຂ້ອຍ ສຸຂ້ອຍເກັບຂີ້ເຫຍື້ອມາຕາມອາຊີບຂອງສຸຂ້ອຍນີ້ ແຕ່ເຂົາມາເຫັນສຸຂ້ອຍ ເຂົາຫາເລື່ອງສຸຂ້ອຍເອງ. ອ້າວ ມຶງຕີຍັງບໍ່ຍອມຮັບອີກ ມຶງຕີໃສ່ກູກ່ອນ ໃຜຕີ ສູຕີໝູ່ກູກ່ອນເດ້ ສູຕີກ່ອນນະ. ດຽວນີ້ເຈົ້າເປັນຄົນຮັ່ງມີ ເຈົ້າບໍ່ຕ້ອງເປັນໄປດູຖູກຜູ້ທີ່ທຸກຍາກຈົນ ເພາະວ່າເຂົາອາຊີບ ເຂົາເປັນຄົນທຸກຍາກ ເຂົາມາເກັບຂີ້ເຫຍື້ອເພື່ອຊອກຫາລ້ຽງຊີບເຂົາ. ເຈົ້າມາແນວນີ້ເຂົາບໍ່ຖືກ ເຈົ້າເປັນຄົນຮັ່ງມີແລ້ວ ເຈົ້າຕ້ອງຮັກເຂົາແດ່ ເພາະວ່າເຂົາກໍເປັນຄົນຄືເຮົາຄືດຽວ ເຂົ້າໃຈ? ກູກ່ຽວນະ ຂ້ອຍມີເງິນນະ ຍາມນີ້ຂ້ອຍຢາກເອົາເງິນປະໜ້າເລີຍ ຕີສ່ຳນີ້ໜຶ່ງ ເສຍເທົ່າໃດ? ຖ້າວ່າຂ້ອຍໂທອັນຕຳຫຼວດມານີ້ ເຈົ້າຖືກຄຸກໝົດ. ບໍ່ຕ້ອງຢ້ານ ເຈົ້າບໍ່ມີເງິນ. ດຽວນີ້ກັບບ້ານຊະ ເຈົ້າຢູ່ບ້ານເລີຍ ກັບໄປບ້ານນັ້ນ. ເຮົາບໍ່ຢາກໃຫ້ຖືກອັນເລື່ອງ ເຮົາບໍ່ຍອມເລີຍນີ້ ເພາະວ່າເຂົາບໍ່ໄດ້ເລີເຮົາ ເຂົາຈະມາຕີຊ່ວຍກ່ອນ. ຖ້າສຸເຈົ້າບໍ່ຂໍໂທດ ສຸຂ້ອຍບໍ່ຍອມເລີຍ. ເຂົາເປັນຄົນທຸກຍາກ ເຂົາບໍ່ທົນ. ບໍ່ຍອມກັນ. ອ້າວ ເຂົາຜິດ ເຈົ້າເປັນຜູ້ຜິດ ຂໍໂທດດີໆຊະ. ບໍ່ຍອມ ຂໍໂທດດີໆໃຫ້ເຂົາຊະ ເຈົ້າຜິດ. ຂໍໂທດເດີ. ແຕ່ເທື່ອໃໝ່ບໍ່ຕ້ອງເຮັດເດີ. ຂໍໂທດ. ມຶງຢາກຕີກູຢູ່ນະ. ເທື່ອໃໝ່ບໍ່ຕ້ອງເຮັດ. ເທື່ອໃໝ່ບໍ່ຕ້ອງມາຕີຄົນໂລເລເດີ. ຖ້າຂ້ອຍເຫັນໜ້າອີກນີ້ ສັ່ງໃຫ້ຕຳຫຼວດຈັບເອົາເລີຍ. ເຮີ້ຍ ອີສັກ ອີສັກ ໄປເຈົ້າໃຫ້ໝົດ. ເອົາປະ ບ້າແລ້ວ ບ້າແລ້ວ ໄປບ້ານນອກ. ໂຕເຄຍມັນໄດ້ບໍ່? ໄປແລ້ວ ຈັບຕິດຄຸກນີ້. ໂອ້ຍ ມັນຕີເຂົາ. ໂອ້ຍ ເຈັບຕາຍນີ້ ຕາຍ ຕາຍໄດ້. ໂທ ເອົາ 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 ເອົາ. ອາລົມລະ ເຂົ້າບ້ານ. ບໍ່ໄປລະ ເອົາເຂົ້າ. ຖືກເຈັບບໍ່? ເຈົ້າກໍເຈັບມາ ເຈັບເລີຍ. ຂອບໃຈເດີ ເຈົ້າມາຊ່ວຍເດີ. ເອີ ຂອບໃຈເຈົ້າຫຼາຍ. ຄັນເຈົ້າບໍ່ມາຊ່ວຍ ຂ້ອຍຢ້ານເຈັບ. ເຂົາຢູ່ອັນນັ້ນແມ່ນຮູ້ແຕ່ວ່າໂຕມີເງິນລະຊິເຮັດແນວໃດລະໄດ້ ແຕ່ວ່າເຂົາຍັງບໍ່ຮູ້ວ່າອັນໃດຖືກອັນໃດຜິດ. ເຂົາບໍ່ຮູ້ຈັກຄຸນຄ່າຂອງເງິນ. ນັ້ນແຫຼະ ເຮົາເປັນຄົນທຸກຍາກລະ ທຸກຢ່າງເຮົາຕ້ອງອົດທົນ. ຈັ່ງໃດຂອບໃຈເຈົ້າໄດ້ມາຊ່ວຍ. ແນວນັ້ນເດີ ລະຂ້ອຍຊິກັບເລີຍນະ. ໂຊກດີເດີ ເຈົ້າໂຊກດີ. ຢ່າຟ້າວ ຢ່າຟ້າວ ເຈົ້າກິນເຂົ້າແລ້ວບໍ່? ມື້ນີ້ຫວາ? ແມ່ນແຫຼະ. ມື້ນີ້ຍັງບໍ່ໄດ້ກິນເລີຍມື້ນີ້. ເອີ ກິນ ໄປແລກຂອງກິນ. ບໍ່ມີເງິນເລີຍຄັບ. ເອົານີ້ 1,000 ດຽວໄປຊື້ເຂົ້າກິນ ວ່າຊື້ນ້ຳກິນນະ. ເອົາໄປບໍ່?